ທ່ານຮອງນາຍົກລັດຖະມົນຕີໄດ້ໃຫ້ກຽດເຂົ້າຮ່ວມກອງປະຊຸມເຜີຍແຜ່ມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 03/ຄບສພ ວ່າດ້ວຍການປັບປຸງກົງຈັກການຈັດຕັ້ງ ແລະ ມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 05/ສພຊ ວ່າດ້ວຍການຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງລັດຖະບານ. ໃນກອງປະຊຸມ ສະຫາຍ ນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ລາຍງານ ແລະ ກ່າວຈຸດປະສົງໃນການເຜີຍແຜ່ຄັ້ງນີ້ ເພື່ອຜັນຂະຫຍາຍມະຕິຂອງຄະນະບໍລິຫານງານສູນກາງພັກ ຕາມແນວທາງການຈັດຕັ້ງຂອງພັກເຮົາ ໃນການບໍລິຫານຈັດການອົງການ ເພື່ອນຳໃຊ້ຊັບພະຍາກອນຢ່າງປະຢັດ, ຄຸ້ມຄ່າ ແລະ ເກີດປະໂຫຍດສູງສຸດ, ມີປະສິດທິພາບ ແລະ ຍືນຍົງຕາມທິດກະທັດຮັດລົງດ່ຽນ ແລະ ມີປະສິດທິພາບ ແລະ ເຂັ້ມແຂງ, ເພື່ອໃຫ້ເຂົ້າໃຈເປັນເອກະພາບກັນວ່າ ການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ແມ່ນມີຄວາມຈຳເປັນພາວະວິໄສ, ແມ່ນການນຳພາທີ່ມີລັກສະນະປະຕິວັດຂອງພັກເຮົາ ເພື່ອສືບຕໍ່ໃນການສ້າງກຳລັງແຮງ ແລະ ຄວາມສາມາດ ຍູ້ແຮງການປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກເຂົ້າສູ່ລົງເລິກ ໃຫ້ມີຄວາມເປັນເອກະພາບສູງ, ມີນ້ຳໃຈເສຍສະຫຼະ, ຕັດສິນໃຈປະຕິບັດການຈັດຕັ້ງ ກໍຄືການຕົກລົງຂອງຂັ້ນເທິງຢ່າງເຂັ້ມງວດ, ການຮ່ວມເຂົ້າກັນລະຫວ່າງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ກະຊວງກະສິກຳ ແລະ ປ່າໄມ້ ມາເປັນກະຊວງກະສິກຳ ແລະ ສິ່ງແວດລ້ອມ ກໍເພື່ອເຮັດໃຫ້ກົງຈັກຢູ່ທັງສູນກາງ ແລະ ທ້ອງຖິ່ນກະທັດຮັດ, ຫຼຸດຈຳນວນລົງ ໂດຍມີການປະຕິບັດນະໂຍບາຍທີ່ເໝາະສົມ, ຊັບຊ້ອນບຸກຄະລາກອນເຂົ້າໃນກົງຈັກການຈັດຕັ້ງຂອງກະຊວງ ແລະ ຢູ່ສາຍຕັ້ງຂັ້ນທ້ອງຖິ່ນຄືນໃໝ່ ໃຫ້ຮັບປະກັນມາດຕະຖານ, ເງື່ອນໄຂ ເພື່ອສືບຕໍ່ໃນການປະຕິບັດໜ້າທີ່ການເມືອງຂອງກະຊວງໃໝ່ໃຫ້ເຂັ້ມແຂງ, ມີປະສິດທິຜົນ, ມີຄວາມໂປ່ງໃສ ຕາມທິດຫັນໄປສູ່ປະສິດທິພາບຂອງພະນັກງານລັດຖະກອນແຕ່ລະຄົນ. ທັງນີ້ກໍເພື່ອເຮັດໃຫ້ກົງຈັກການເຄື່ອນໄຫວຂອງບັນດາອົງການອຳນາດລັດໃຫ້ມີຄວາມເຂັ້ມແຂງ ແລະ ມີປະສິດທິພາບ, ເປັນການແກ້ໄຂສະພາບຊ້ຳຊ້ອນພາລະບົດບາດວຽກງານທີ່ກຳນົດເຂົ້າໃນຂອບເຂດສິດໜ້າທີ່ທີ່ບໍ່ທັນຖືກບ່ອນ, ລວມໄປເຖິງການກຳນົດສາຍໃຍການຈັດຕັ້ງຈະແຈ້ງ ແລະ ຮັດກຸມ. ຄາດໝາຍການປັບປຸງແມ່ນເພື່ອຍົກສູງປະສິດທິຜົນຂອງວຽກງານ, ຫຼຸດຜ່ອນຂອດຂັ້ນ, ເອົາວຽກງານຄ້າຍຄືກັນໂຮມເຂົ້າກັນ, ບໍ່ໃຫ້ຊ້ຳຊ້ອນກັນ, ກ້າວກ່າຍກັນ, ເຮັດໃຫ້ການນຳພາຊີ້ນຳ, ການບໍລິຫານຄຸ້ມຄອງມີປະສິດທິພາບສູງ ແລະ ວ່ອງໄວຂຶ້ນກວ່າເກົ່າ, ນຳໃຊ້ງົບປະມານມີປະສິດທິຜົນ ແລະ ເປັນການສ້າງເງື່ອນໄຂຄວາມສາມາດໃນການຍົກສູງລະດັບເງິນເດືອນ, ເງິນອຸດໜູນ ແລະ ເງິນນະໂຍບາຍຕ່າງໆ ໃຫ້ແກ່ພະນັກງານລັດຖະກອນໃນຕໍ່ໜ້າຢ່າງເປັນຮູບປະທຳ, ຕ້ອງກຳແໜ້ນ ແລະ ປະຕິບັດໃຫ້ຖືກຕ້ອງຕາມທັດສະນະຊີ້ນຳ, ຂັ້ນຕອນໃນການປັບປຸງກົງຈັກການຈັດຕັ້ງ, ຕ້ອງຕິດພັນກັບການສືບຕໍ່ປັບປຸງກົນໄກ, ແບບແຜນວິທີເຮັດວຽກ ແລະ ການແບ່ງຂັ້ນຄຸ້ມຄອງ, ແບ່ງສິດ, ແບ່ງຄວາມຮັບຜິດຊອບ ແລະ ໜ້າທີ່ ລະຫວ່າງສູນກາງ ແລະ ທ້ອງຖິ່ນໃຫ້ເໝາະສົມຕາມທິດກະຊວງຄຸ້ມຄອງມະຫາພາກ. ຈາກນັ້ນ, ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານການຈັດຕັ້ງປະຕິບັດໃນໄລຍະທີ່ຜ່ານມາຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ພ້ອມກັນນັ້ນ, ສະຫາຍກໍໄດ້ເນັ້ນໜັກໃຫ້ບັນດາສະຫາຍໃນຄະນະພັກ, ຄະນະນຳແຕ່ລະຂັ້ນ ຕ້ອງເພີ່ມທະວີຄວາມເອົາໃຈໃສ່ ໂດຍຖືຄວາມສຳຄັນນຳພາວຽກງານການເມືອງແນວຄິດຕໍ່ສະມາຊິກພັກ, ພະນັກງານ, ພ້ອມທັງຮັບຜິດຊອບໂດຍກົງໃນການປັບປຸງກົງຈັກການຈັດຕັ້ງ, ປັບປຸງພາລະບົດບາດ ແລະ ການຊັບຊ້ອນການຈັດວາງບຸກຄະລາກອນໃນຄັ້ງນີ້ ເປັນໄປຕາມລະບົບ ແລະ ມີຜົນສຳເລັດຕາມໄລຍະເວລາ, ຮັບປະກັນໄດ້ເຖິງຄວາມສາມັກຄີ ແລະ ຄວາມສະຫງົບ, ຫຼີກລ່ຽງໃນເວລາທີ່ປັບປຸງກົງຈັກການຈັດຕັ້ງ, ວຽກງານມີການຖົດຖອຍ, ການເຄື່ອນໄຫວວຽກງານທີ່ບໍ່ມີປະສິດທິພາບ, ສະມາຊິກພະນັກງານມີການລະເມີດ ແລະ ເຄື່ອນໄຫວທີ່ບໍ່ຖືກຕ້ອງ ຫຼື ມີການສວຍໃຊ້ໂອກາດໃນການປັບປຸງກົງຈັກການຈັດຕັ້ງ ເປັນຊ່ອງວ່າງຫາຜົນປະໂຫຍດສ່ວນຕົວ, ກຸ່ມກ້ອນ, ການສະໜອງຂໍ້ມູນ ຫຼື ໂຄສະນາໃສ່ຮ້າຍປ້າຍສີ, ບິດເບືອນຄວາມຈິງ, ສ້າງຄວາມບໍ່ເຂົ້າໃຈເຊິ່ງກັນແລະກັນ. ອັນນີ້ແມ່ນບໍ່ຢາກໃຫ້ມີແນວຄິດ, ມີການກະທຳທີ່ເກີດຂຶ້ນໃນຖັນແຖວຂອງສະມາຊິກພັກ, ພະນັກງານຂອງພວກເຮົາຢ່າງເດັດຂາດ ແລະ ໃຫ້ບັນດາສະມາຊິກພັກ, ພະນັກງານທຸກສະຫາຍ ຈົ່ງມີຄວາມອຸ່ນອຽນ, ອົດທົນ ແລະ ເຊື່ອໝັ້ນຕໍ່ການນຳພາຂອງພັກໃນແຕ່ລະຂັ້ນ, ພ້ອມກັນເອົາໃຈໃສ່ໃນການປະຕິບັດວຽກງານດ້ວຍຄວາມຮັບຜິດຊອບ, ເຮັດຫຼ້ອນໜ້າທີ່ການເມືອງຂອງຕົນ.